ທຸກຄົນເຄີຍມີຄວາມຝັນກັນບໍ່? ແລ້ວເຄີຍບໍ່? ພຽງແຕ່ຄິດຈະເຮັດຕາມຄວາມຝັນກໍຍັງບໍ່ກ້າເລີຍ. ຄວາມຝັນຂອງຂ້ອຍຄືການເປັນນັກເວົ້າ, ແຕ່ພຽງເພາະຂ້ອຍຮັກເພດດຽວກັນ, ແລ້ວມັນຄືຍາກແທ້ຈະເຮັດຕາມຄວາມຝັນໃຫ້ເປັນຈິງ. ຂ້ອຍຍັງຈື່ມັນໄດ້ດີ, ຄວາມຮູ້ສຶກຕອນຢືນຢູ່ບ່ອນນັ້ນ, ທຸກສາຍຕາທີ່ແນມມາ, ທຸກສຽງທີ່ແວວເຂົ້າມາ, ສິ່ງເຫຼົ່ານັ້ນເຮັດໃຫ້ຂ້ອຍບໍ່ແນ່ໃຈໃນຕົນເອງເລີຍ ວ່າຂ້ອຍເໝາະສົມພໍທີ່ຈະຢືນຢູ່ບ່ອນນີ້ຫຼືບໍ່. ຖ້າຄວາມຝັນມັນບໍ່ມີການຈຳກັດເພດ, ແລ້ວເປັນຫຍັງຂ້ອຍຍັງຈຶ່ງຖືກຄົນອື່ນຕັດສິນພຽງເພາະຂ້ອຍເປັນ? ຈົນຂ້ອຍໄດ້ບັງເອີນໄປເຫັນໂພສໜຶ່ງ ແລະ ມື້ທີ່ແສນທຳມະດາຂອງຂ້ອຍກໍໄດ້ປ່ຽນໄປ. ຂ້ອຍໄດ້ຕັດສິນໃຈຈະເຮັດບາງສິ່ງລົງໄປ ເພື່ອຢາກທີ່ຈະເຫັນການປ່ຽນແປງຂອງໂຕຂ້ອຍເອງ. ແລ້ວເຈົ້າຮູ້ຫຼືບໍ່, ພຽງແຕ່ເຮົາກ້າລົງມືທີ່ຈະເຮັດ, ເຮົາກໍເຂົ້າໃກ້ຄວາມຝັນອີກຂັ້ນໜຶ່ງແລ້ວ. ເພາະຄວາມຝັນບໍ່ເຄີຍຍ່າງໜີກາຍເຮົາ, ມີແຕ່ເຮົາທີ່ຕ້ອງຍ່າງໄປຫາຄວາມຝັນ. ເຖິງວ່າຕອນນັ້ນຂ້ອຍຈະຢ້ານທຸກສາຍຕາທີ່ຈັບຈ້ອງມາ. ຂ້ອຍຢ້ານທີ່ຈະເວົ້າຫຍັງຜິດໄປ ແລະ ຢ້ານສິ່ງທີ່ຄົນອື່ນຄິດບໍ່ດີກັບເຮົາ. ແຕ່ໃນມື້ນີ້ມັນຈະບໍ່ມີແບບນັ້ນອີກຕໍ່ໄປແລ້ວ. ເພາະຂ້ອຍຈະຟັງສຽງຫົວໃຈຂອງຕົນເອງຫຼາຍກວ່າສຽງຄົນອ້ອມຂ້າງ. ຂ້ອຍຢາກຂອບໃຈ, ຢ່າງໜ້ອຍກໍຍັງມີທີ່ໃຫ້ເຮົາສາມາດລະບາຍຄວາມຮູ້ສຶກ.